ຕັກນ້ຳ ນັ່ງລໍນ້ຳເຕັມ. ຖືໄດ້ບໍ່? ຖືບໍ່ໄດ້ ມາ ອ້າຍຊິຊ່ວຍ. ຈົມຂຶ້ນນີ້ໜັກເດ້ພີ່ນ້ອງເອີຍ. ມາ ໄລ່ລວດໆ ລວດໆເລີຍ. ສະບາຍດີປ້າລຸງ. ເປັນແລ້ວເດ້. ບໍ່ໄດ້ອອກໄປໃສມື້ນີ້ເນາະ? ບໍ່. ມື້ນີ້ບໍ່ໄດ້ຮຽນເດ້ເນາະ ມື້ນີ້ເນາະ? ບໍ່. ວັນເສົາພີ່ນ້ອງ. ນ້າບ່າວບໍ່ມີຫຍັງ ມາຝາກໝາກມ່ວງ. ໂດຍ ຂອບໃຈ. ພີ່ນ້ອງເອີຍ ເປີດພາບມາກໍຍັງຢູ່ຄືເກົ່າເດີພີ່ນ້ອງເດີ ວ່າຊິເຂົ້າໄປອັບເດດທາງນ້ອງຈັນທະນາອີກພີ່ນ້ອງເອີຍ. ເພາະວ່າທາງນ້ອງກີ້ກໍອັບເດດທາງນ້ອງພິນພີ່ນ້ອງເອີຍ ຖາມທາງນ້ອງພິນເລື່ອງລາວສາສະໜາແຫຼະພີ່ນ້ອງເອີຍ. ນີ້ກໍຊິເຂົ້າໄປອັບເດດທາງນ້ອງຈັນທະນາ ຢູ່ບ່ອນດຽວແຫຼະພີ່ນ້ອງເອີຍ ໃກ້ໆກັນ. ນີ້ກໍເຮືອນນ້ອງພິນ ເຮືອນນ້ອງຈັນທະນາພີ່ນ້ອງເອີຍ. ກໍບໍ່ໄກ ບໍ່ໄກພີ່ນ້ອງ ບໍ່ໄກ ບໍ່ໄກ ຫຼືວ່າຢູ່ຕິດກັນພີ່ນ້ອງ. ບໍ່ຮູ້ວ່ານ້ອງຈັນທະນາເພິ່ນຊິຢູ່ຫຼືບໍ່ພີ່ນ້ອງເອີຍ. ມື້ນີ້ອາດຊິຢູ່ພີ່ນ້ອງ ເພາະວ່າມັນເປັນວັນເສົາເດ້ພີ່ນ້ອງ. ເພາະວ່າທາງນ້ອງເພິ່ນກໍບໍ່ໄດ້ເຂົ້າໂຮງຮຽນໂຮງຮ່ຳ ແຕ່ວ່າວັນເສົາມັນຈະຢຸດສອງມື້ພີ່ນ້ອງ. ທາງຝັ່ງລາວເພິ່ນຈະຢຸດວັນເສົາກັບວັນທິດ ແມ່ນບໍ່ໄດ້ເຂົ້າໂຮງຮຽນພີ່ນ້ອງເອີຍ. ກໍຊິເຂົ້າອັບເດດໄປແວະຫຼິ້ນນຳນ້ອງຈັນທະນາກ່ອນພີ່ນ້ອງເອີຍ ເພາະບໍ່ໄດ້ເຂົ້າໄປຫານ້ອງເພິ່ນກໍຫຼາຍມື້ ໄດ້ເຂົ້າໄປຫາຕັ້ງແຕ່ມື້ນັ້ນ ມື້ທີ່ວ່າຜູ້ໃຫຍ່ເພິ່ນຝາກຊື້ເຄື່ອງ ເຄື່ອງນຸ່ງຫັ້ນແຫຼະພີ່ນ້ອງເອີຍ ເຂົ້າໄປຫານ້ອງເພິ່ນ. ໂອເຄພີ່ນ້ອງເອີຍ ຫັນໜ້າຫັນຕາມາທາງນີ້ເດີພີ່ນ້ອງເດີ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ໄປ ດຽວຊິເຂົ້າໄປຖາມໄຖ່ນ້ອງຈັນທະນາກ່ອນພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນຊິເຮັດຫຍັງຕອນນີ້ ເພາະຕອນນີ້ມັນກໍເປັນຕາເວັນເພນພີ່ນ້ອງ ຫຼືວ່າຕາເວັນທ່ຽງ. ຮູ້ວ່ານ້ອງເພິ່ນກິນເຂົ້າກິນນ້ຳແລ້ວບໍ່ພີ່ນ້ອງເອີຍ. ອັນນີ້ກໍເປັນຊ່ວງບ່າຍໆ ຫຼືວ່າທ່ຽງໆ ແລ້ວພີ່ນ້ອງ 11 12 ໂມງ. ມາກັບບ່າວມິກພີ່ນ້ອງ ສອງຄົນມື້ນີ້. ຖືຂອງຝາກຂອງຕ້ອນໃຫ້ນ້ອງເພິ່ນກໍບໍ່ຫຼາຍບໍ່ຫຼວງພີ່ນ້ອງເອີຍ. ຊື້ໝາກມ່ວງ ໝາກມ່ວງ ໝາກກ້ຽງພີ່ນ້ອງເອີຍ ໝາກມ່ວງໝາກກ້ຽງ ມາຝາກທາງນ້ອງເພິ່ນພີ່ນ້ອງເອີຍ. ອາດຊິບໍ່ຫຼວງບໍ່ຫຼາຍ ແຕ່ວ່າກະເປັນນ້ຳຈິດນ້ຳໃຈຂອງບ່າວຊາຍພີ່ນ້ອງເອີຍ. ບ່າວຊາຍກະບໍ່ໄດ້ມີຕົ້ນທຶນອັນມາກມາຍພີ່ນ້ອງເອີຍ. ໝາກມ່ວງ ບໍ່ຫຼວງບໍ່ຫຼາຍກະໃຫ້ນ້ອງເພິ່ນບຳລຸງໃນຮ່າງກາຍພີ່ນ້ອງເອີຍ. ດຽວຊິເຂົ້າໄປຫາທາງນ້ອງເພິ່ນກ່ອນໜ້ອຍ. ໄປ ໃຫ້ບ່າວມິກນັ່ງຖ້າຢູ່ຫັ້ນກ່ອນ ໄປອັບເດດທາງນ້ອງເພິ່ນກ່ອນພີ່ນ້ອງເອີຍ. ອັບເດດນ້ອງຈັນທະນາກ່ອນພີ່ນ້ອງເອີຍ. ຊ່ວງຕາເວັນທ່ຽງໆ ພີ່ນ້ອງເອີຍ. ນ້ອງເພິ່ນອອກໄປໃສເດ້ນໍ? ໂອ້ ເພິ່ນງານພື້ນ ເຮືອນຊານຂອງນ້ອງເພິ່ນກໍຄືເກົ່າພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນຢູ່ຫຼືບໍ່? ຢູ່ບໍ່? ໂອ້ ສະບາຍດີເດີນ້ອງ. ສະບາຍດີ. ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ສະບາຍດີປ້າລຸງເດີ. ສະບາຍດີປ້າລຸງເລີຍ. ສະບາຍດີປ້າລຸງ. ເປັນແລ້ວເດ້. ບໍ່ໄດ້ອອກໄປໃສມື້ນີ້ເນາະ? ບໍ່. ມື້ນີ້ບໍ່ໄດ້ຮຽນເດ້ເນາະ ມື້ນີ້ເນາະ? ບໍ່. ວັນເສົາພີ່ນ້ອງ. ນ້າບ່າວບໍ່ມີຫຍັງ ມາຝາກໝາກມ່ວງ. ໂດຍ ຂອບໃຈ. ບໍ່ເປັນຫຍັງ. ພີ່ນ້ອງເອີຍ ບໍ່ໄດ້ເຮັດຫຍັງບໍ່ມື້ນີ້? ບໍ່. ພີ່ນ້ອງເອີຍ ອີຫຍັງຫັ້ນ? ໝາເຂົ້າບໍ່? ບໍ່. ນ້ຳຫຍັງ? ນ້ຳໝວກບໍ່? ໂດຍ. ບໍ່ໄດ້ເຮັດຫຍັງພີ່ນ້ອງເອີຍ ເພາະວ່າມັນເປັນຕາເວັນເພນເນາະນ້ອງເນາະ. ກິນລະເຂົ້ານ້ຳ? ຍັງ. ຍັງ. ໄດ້ຫຍັງກິນມື້ນີ້? ໃສມີແນວກິນເນາະ? ມີບໍ່? ຊິກິນຫຍັງມື້ນີ້? ໄປເບິ່ງ ເບິ່ງ ເບິ່ງ. ໂອ້ ນ້ອງເພິ່ນເຮັດສັງກິນມື້ນີ້? ບໍ່ມີບໍ່ແນວກິນ? ບໍ່. ບໍ່ມີແນວກິນ? ອ້າວ ບາດນີ້ ພີ່ນ້ອງເອີຍ ໂອ້ ຫ້ອງນ້ອງບໍ່ນີ້? ໂດຍ. ຖ່າຍໄດ້ບໍ່? ຫື? ຖ່າຍໄດ້ບໍ່? ຖ່າຍຄລິບໄປ. ໄດ້. ໄດ້. ພີ່ນ້ອງເອີຍ ເບິ່ງຫ້ອງນ້ອງກ່ອນເດີ. ໂອ້ ນີ້ບໍ່ຫ້ອງນອນ? ໂດຍ. ນອນຈັກຄົນນອນ? ສີ່ຄົນ. ສີ່ຄົນ? ໂດຍ. ອໍ ນອນແນວໃດ? ນອນນ້ອງທາງໃດ? ໄປເບິ່ງທາງໃດນ້ອງນອນ? ເປັນນອນນັ້ນ ບໍ່ຄັບບໍ່? ຫຶ? ຄັບ. ບໍ່ຄັບບໍ່ນີ້? ຄັບ. ເບື້ອງໃດນ້ອງນອນຊະ? ເບື້ອງນີ້? ໂດຍ. ຄັບແລ້ວເນາະ. ໂອ້ ພົນ ຄືແບບນີ້ ຜ້າຫົ່ມບໍ່ໜາວບໍ່? ໜາວບໍ່? ໜາວເນາະ ຍາມໜາວເນາະ ນ້ອງເນາະ. ໂດຍ. ໂອ້ ໃສ່ບໍ່ມັນຮົ່ວຫັ້ນບໍ່? ໂອ້ ໂດຍ. ເອົາໄມ້ຄ້ຳຫັ້ນບໍ່? ໂດຍ. ໂອ້ ໂອ້ ບ້ານນ້ອງເພິ່ນຢູ່ເຮືອນ ພີ່ນ້ອງເອີຍ. ເອົາໄມ້ຄ້ຳສັງກະສີ ພີ່ນ້ອງເອີຍ. ໂອ້ ອໍ ພີ່ນ້ອງເອີຍ ທໍລະມານເນາະ. ຜ້າກະຕີ ພົນພະ ຫັ້ນກະຈ່ອງປ່ອງ ມີຫູຈ່ອງປ່ອງຈຶ່ງແປ່ງ ນ້ອງເອີຍ. ເຮີ້ຍ ສົງສານນ້ອງເພິ່ນເດ້ ພີ່ນ້ອງເອີຍ. ຄວາມຝັນນີ້ຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ? ໂດຍ. ຢາກໄດ້ເຮືອນ. ເອົາ ນັ່ງເບິ່ງ ເພິ່ນເອີຍ ບໍ່ມີແນວເຮັດ ພີ່ນ້ອງເອີຍ. ນ້ອງເພິ່ນກໍພໍຊິໃຫ້ເພິ່ນ ນ້ອງເພິ່ນບົງຜັກ ວ່າຊິເອົາຜັກມາໃຫ້ບົງ ຕອນແລງໆພຸ້ນແຫຼະ ບົງຜັກເນາະ. ຕອນນີ້ກໍແດດຮ້ອນເນາະ ແດດມຽງໆ ຢູ່ນີ້ຍັງຮ້ອນ ພີ່ນ້ອງເອີຍ. ເພາະມັນຕ່ຳເດ້ ຕ້ອງຮ້ອນດີໆ. ພີ່ນ້ອງເອີຍ ກິນຫຍັງຕອນເຊົ້າ? ກິນໄຂ່. ກິນຕົ້ມໄຂ່ ຫຼືລວກ ຫຼືທອດ? ຕົ້ມ. ຕົ້ມເອົາ. ໂດຍ. ແມ່ນ້ອງໄປໃສແມ່? ເຮືອນພວກນ້າສາວ. ເຮືອນນ້າສາວ. ນ້ອງເດ? ນ້ອງຢູ່ນຳແມ່ບໍ່? ໂດຍ. ບໍ່ທັນໄດ້ໄປໃສ ບໍ່ທັນໄດ້ອີ່ຫຍັງເນາະ. ບໍ່ໄດ້ອອກໄປໃສເນາະມື້ນີ້ເນາະ ວັນເສົາວັນທິດ ພີ່ນ້ອງເອີຍ. ຍັງບໍ່ທັນມີວຽກມີງານ ພີ່ນ້ອງເອີຍ. ຄືທີ່ວ່າລະ ວຽກປະເທດລາວ ພີ່ນ້ອງ ບາງມື້ກໍມີງານ ບາງມື້ກໍບໍ່ມີງານ. ຄືນ້ອງເພິ່ນນີ້ກໍຍັງນ້ອຍ ບໍ່ຈັກຊິໄປຫາເນາະ ບໍ່ຈັກຊິໄປທາງໃດມາທາງໃດ ພີ່ນ້ອງເອີຍ. ມາອັບເດດທາງນ້ອງເພິ່ນ ພີ່ນ້ອງ ເຮືອນຊານບ້ານຊ່ອງ. ຍັງຈື່ຢູ່ບໍ່ອ້າຍ? ຍັງ. ຍັງຈື່. ເສື້ອໄດ້ໃສ່ບໍ່ໄປໂຮງຮຽນ? ໃສ່. ໃສ່ ໃສ່ມ່ວນຢູ່ບໍ່ເສື້ອ? ມ່ວນ. ເພາະວ່າເສື້ອມັນເປັນເສື້ອກັນລົມກັນໜາວກັນຫຍັງ. ເຄື່ອງໃນການຮຽນນີ້ນ້ອງມີໝົດແລ້ວບໍ່? ເຄື່ອງໃນຮຽນ ເຄື່ອງນັກຮຽນ. ມີແລ້ວ. ມີແລ້ວ. ອັນນັ້ນໃຜຊື້ໃຫ້? ເຂົາບໍ່ໄດ້ຊື້ນະ ເຂົາໃຫ້. ເສື້ອຮຽນນີ້ເຂົາໃຫ້? ໂດຍ. ໂອ້ ແຕ່ວ່າຍັງບໍ່ທັນມີຜູ້ໃຫຍ່ເພິ່ນຊື້ໃຫ້ບໍ່ ເຄື່ອງນັກຮຽນ? ຢາກໄດ້ບໍ່? ຢາກ. ຢາກໄດ້ເຄື່ອງນັກຮຽນ? ໂດຍ. ເຄື່ອງນັກຮຽນນີ້ກໍເປັນຊຸດເດ້ເນາະ ມີສິ້ນ ມີເສື້ອເນາະ. ໂດຍ. ປຶ້ມຊໍມີໝົດເນາະ? ມີແລ້ວ. ໃຜຊື້ໃຫ້? ບ່າວອານົງ. ອ້າຍບ່າວອານົງ. ໂດຍ. ໂອ້ ເພິ່ນຊື້ຫຍັງແດ່? ບິກກັບປຶ້ມ ປຶ້ມສອງຫົວ ບິກອີກ. ປຶ້ມສອງຫົວ ບິກ ຊໍ. ໂອ້ ແຕ່ວ່າເສື້ອນັກຮຽນນີ້ນ້ອງຢາກໄດ້ບໍ່? ຢາກ. ເສື້ອນັ້ນເປັນຫຍັງ ມັນເກົ່າແລ້ວບໍ່? ໂອ້ຍ ມັນເກົ່າແລ້ວ. ຢາກໄດ້ເສື້ອນັກຮຽນ ພີ່ນ້ອງເອີຍ. ແຕ່ວ່າເຮືອນນີ້ກໍຢາກໄດ້ເນາະ. ໂອ້ຍ ເພາະວ່າເຮືອນມັນກຳລັງນ້ອຍໆ ເບິ່ງຢູ່ນີ້ກໍຍັງເອົ້າເລີຍ ພີ່ນ້ອງເອີຍ ຮ້ອນ. ພຸ້ນ ເອົາສາຍເຫື່ອແຕກເຫື່ອແຕນ ເຂົ້າມາຄາວດຽວ ຂະຍ້ອນນ້ອງເພິ່ນຢູ່ໝົດມື້ເນາະ. ຢູ່ໝົດມື້ແຮງຮ້ອນເນາະ. ຢູ່ໄດ້ບໍ່ນີ້ ກາງເວັນອັນນີ້? ບໍ່. ຮະ? ຢູ່ໄດ້ບໍ່? ຢູ່ໄດ້. ຢູ່ບໍ່ໄດ້ກໍຈຳເປັນແຫຼະເນາະ. ເຮັດແນວໃດພີ່ນ້ອງເອີຍ ແນວເຮືອນເດ້ ຢູ່ບໍ່ໄດ້ກໍຈຳເປັນ ເພາະມັນຕ່ຳ ມັນຮ້ອນເດ້ນີ້. ຮ້ອນບໍ່? ຮ້ອນ. ກາງຄືນນີ້ຮ້ອນບໍ່? ຮ້ອນ. ກາງຄືນກໍຮ້ອນ ກາງເວັນກໍຮ້ອນ. ໂອ້ ທໍລະມານພີ່ນ້ອງເອີຍ ກາງຄືນກໍຮ້ອນ ກາງເວັນກໍຮ້ອນ. ສູ້ບໍ່? ຮະ? ສູ້ບໍ່? ຈັກບໍ່ ສູ້ ສູ້ໆຫັ້ນນະ ແບບວ່າສູ້ໆ ຮູ້ບໍ່ ສູ້ໆ? ບໍ່ຮູ້. ເອົາແຫຼະ. ນ້ອງບໍ່ໄດ້ໄປຫາພື້ນມື້ນີ້? ບໍ່. ຄິດວ່າໄປຫາພື້ນຫາລົວ. ຢູ່ໃສນ້ອງປະພື້ນນ້ອງ? ຢູ່ນອກນີ້. ພີ່ນ້ອງເອີຍ ນ້ຳກິນບໍ່ນີ້ ຫຼືວ່ານ້ຳໃຊ້? ນ້ຳໃຊ້ ນ້ຳໃຊ້. ໂອ້ ເອົ້າ ນ້ຳໃຊ້ພີ່ນ້ອງ ບໍ່ມີນ້ຳໃຊ້ເດ້ນ້ອງນີ້. ຊິເຮັດຫຍັງນີ້? ຊິເຮັດຫຍັງນີ້? ອັນນີ້ບໍ່? ເອົາໄປໃສ? ຫຶ? ເອົາໄປໃສ? ຕັກນ້ຳ ຕັກນ້ຳ. ໂອ້ ຄືດຸແທ້ວະ. ວາງຢາບໍ່ມີແນວເຮັດ ບັດນີ້ເບິ່ງມາບໍ່ມີນ້ຳ. ອ້າວ ບັດນີ້ນ້ອງເອີຍ ໂອ້ ໄປ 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 ນ້ອງເອີຍ. ອ້າວ ຕັກຢູ່ໃສ? ກໍຢູ່ນີ້. ເປັນໄງ ຕັກນ້ຳ ຮ້ອນບໍ່ນ້ຳ? ບໍ່. ເຢັນຢູ່ບໍ່? ເຢັນ. ໂອ້ ເອົາມາແຕ່ໃສນ້ຳນີ້? ຮູ້ຢູ່ບໍ່? ຫຶ? ຮູ້ຢູ່ບໍ່ ເອົາມາແຕ່ໃສນ້ຳ? ນ້ອງເພິ່ນຕັກນ້ຳພີ່ນ້ອງ ຮ້ອນເຂົ້າໂຮມກ່ອນ ຖ້ານ້ຳ ເພາະວ່າຊິໄປນັ່ງຖ້າຢູ່ຫັ້ນ ເພື່ອຊິເຕັມອີກ ຮ້ອນເດ້. ໄປ ໄປເນາະ ເຕັມສອງຕຸກນະ. ນ້ອງເພິ່ນກໍຕັກນ້ຳຕັກໃນພີ່ນ້ອງເອີຍ. ເອົ້າ ຄືວ່າເກີບຫຼຸດ. ເປັນໄງ ເພິ່ນດຸໝັ່ນຂະຫຍັນ ມ້ຽນເຮືອນມ້ຽນຊານ. ນັ້ນແຫຼະ ໄປ ໄປ ຕັກນ້ຳ ຍັງຕຸກໜຶ່ງ ຍັງຕຸກໜຶ່ງເຕັມ. ຍັງຕຸກໜຶ່ງ. ຮ້ອນແດດພີ່ນ້ອງເອີຍ ເພາະວ່າມັນຕາເວັນເພັນ. ພຸ້ນ ໄປຢູ່ຫັ້ນອີກ. ຄືຢູ່ແນວນັ້ນ. ນ້ຳກໍໄຫຼແຮງຢູ່ ໃສ່ເບິ່ງ ເບິ່ງນ້ຳແຮງຢູ່ ໄຫຼ. ໂອ້ ກໍແຮງຢູ່ເນາະ ຈອດ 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 ຈອດເລີຍ. ກິນໄດ້ບໍ່? ຫຶ? ໄດ້. ກິນໄດ້. ອໍ ຄືສະອາດຢູ່ພີ່ນ້ອງ ນ້ຳແບບວ່າບໍລິສຸດ. ອໍ ໄປ ໄປ. ຕັກນ້ຳຕັກໃນພີ່ນ້ອງເອີຍ. ຮຽບຮ້ອຍ ຕັກນ້ຳ ພັກຜ່ອນບັດນີ້. ພັກຜ່ອນ. ນ້ຳກິນບໍ່ນີ້? ໂອ້ຍ ໂອ້ ໂອ້ຍ ໝົດເດີນ້ຳກິນກະ. ໂອ້ຍ ຕຸກໃຫຍ່ໂພດ ໄດ້ບໍ່ເອົາມາ? ໄດ້ບໍ່ນ້ອງ? ໄດ້. ຖ້າບໍ່ໄດ້ມາຊິ ມີແຕ່ໃສ່ມັນເຕັມນຳ ອ້າຍຊິແບກໃຫ້ເອງ ຢ້ານມັນໜັກເນາະ. ພີ່ນ້ອງເອີຍ ຕັກນ້ຳ. ນ້ຳໄຫຼກໍແຮງເຕີບພີ່ນ້ອງ ມັນໄຫຼ ໄຫຼສະໝ່ຳສະເໝີເລີຍນະ ໄຫຼແບບ ຈັກນ້ຳເພິ່ນເອົາມາແຕ່ໃສ ນ້ຳມາແຕ່ພູ. ໂອ້ ແຕ່ວ່າໃສເດ້ນ້ຳນີ້ ໃສດີຢູ່ພີ່ນ້ອງເອີຍ. ຕັກນ້ຳ ນັ່ງລໍນ້ຳເຕັມ. ຖືໄດ້ບໍ່? ຖ້າບໍ່ໄດ້ມາ ອ້າຍຊິຊ່ວຍ. ໄດ້ຢູ່ບໍ່? ໄດ້. ຫຶ? ໄດ້. ຖ້າບໍ່ໄດ້ ອ້າຍຊິຍົກໃຫ້ ຢ້ານມັນໜັກເດ້. ຖ້າວ່າໄດ້ກໍເອົາ ຖ້າບໍ່ໄດ້ກໍຢ່າຝືນ. ໂອ້ ໂຕນ້ອຍໆ ແຕ່ວ່າແຂງແຮງ. ຍັງໄງ ນ້ອງເພິ່ນວ່າໄດ້ ຖ້າວ່າບໍ່ໄດ້ກໍອ້າຍຊິຊ່ອຍເນາະ. ນ້ອງເພິ່ນຕັກນ້ຳຕັກໃນເນາະ. ໂຈມຂຶ້ນໄດ້ບໍ່? ບໍ່ໄດ້ ມາ ອ້າຍຊິໂຈມມາ. ຈັບກ້ອງໃຫ້ອ້າຍເອົາ ຈັບຄ່ອຍໆເດີ. ຈັ່ງ ມາ ໂຈມຂຶ້ນນີ້ໜັກເດ້ພີ່ນ້ອງເອີຍ. ມາ ໄລ່ລວດໆ ລວດໆ ລວດໆເລີຍ. ພໍດີ ຮຽບຮ້ອຍ ຄັກບໍ່? ໂຈມຂຶ້ນມັນສູງ ໜັກເດ້ພີ່ນ້ອງ. ໂອເຄ ຮຽບຮ້ອຍ ຕັກນ້ຳຕັກໃນເສັດ. ເອົ້າ ມີແຕ່ແນວນັ້ນເດີ. ໂດຍ. ອ້າຍມາແວະຫຼິ້ນ. ແຕ່ຂອບອົກຂອບໃຈ ເປັນບໍ່ ຂອບໃຈ? ບໍ່. ມີແຕ່ຂອບໃຈເດີ ນົບຂຶ້ນແລ້ວກໍຂອບໃຈເດີ. ຂອບໃຈເດີ. ເອົາ ຂອບໃຈງາມໆເບິ່ງ. ໂອເຄພີ່ນ້ອງ ເອົ້າ ສ່ຳນີ້ພີ່ນ້ອງເອີຍ ມາຫາອັບເດດທາງນ້ອງຈັນທະນາພີ່ນ້ອງເອີຍ. ມື້ນີ້ກໍຕັກນ້ຳຕັກໃນ ຕັກນ້ຳກິນ ນີ້ກໍນ້ຳກິນ ນ້ຳໃຊ້. ເອົ້າ ມີແຕ່ສູ້ໆເດີ. ໂດຍ. ສູ້ຕໍ່ໄປ ຖ້າມີຂ່າວດີ ອ້າຍກໍຊິເຂົ້າມາຫາທາງນ້ອງ. ນ້ອງຢາກໄດ້ຫຍັງ? ເຄື່ອງນັກຮຽນເນາະ ຢາກໄດ້ເຮືອນ. ໂດຍ. ຢາກໄດ້ເຮືອນ ແຕ່ວ່າເຮືອນນີ້ມັນໃຫຍ່ເນາະ ແຕ່ວ່າເຄື່ອງນັກຮຽນ ຖ້າມີເນາະ. ເອົາບໍ່ເຄື່ອງນັກຮຽນ? ເອົາ. ອ່ະ ມີແຕ່ຖ້າເບິ່ງເດີ. ອ່ະ ຖ້າມີອ້າຍກໍຊິ ບາງທີອ້າຍຖືກເລກມາໃໝ່ ຖ້າອ້າຍຖືກເລກ ອ້າຍຊິຊື້ເຄື່ອງນັກຮຽນໃຫ້. ພີ່ນ້ອງເອີຍ ອ່ະ ພີ່ນ້ອງ ທາງບ່າວຊາຍກໍຊິອອກເດີນທາງພີ່ນ້ອງເອີຍ ກັບບ່າວມິກພີ່ນ້ອງ ມາມື້ນີ້ ດຽວໃຫ້ບ່າວມິກເພິ່ນອັບເດດທາງນ້ອງຈັນທະນາ ເພາະວ່າບ່າວມິກເພິ່ນຍັງບໍ່ທັນໄດ້ເຂົ້າມາຫານ້ອງເພິ່ນພີ່ນ້ອງເອີຍ. ບ່າວມິກເພິ່ນອາດຈະອັບເດດໜ້ອຍໜຶ່ງ ແລ້ວກໍຊິອອກເມືອ ພີ່ນ້ອງເອີຍ. ອ່ະ ຄລິບນີ້ບ່າວຊາຍກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງເດີ. ເປັນຈັ່ງໃດກໍຝາກໃຫ້ກຳລັງໃຈບ່າວຊາຍ ແລ້ວກໍບ່າວມິກພີ່ນ້ອງເອີຍ ເພື່ອມີຈິດກຳລັງໃຈໃນການເຮັດຄລິບພີ່ນ້ອງເອີຍ. ເປັນຈັ່ງໃດກໍສູ້ຕໍ່ໄປພີ່ນ້ອງເອີຍ. ເອົ້າ ພົບພໍ້ກັນໃໝ່ໃນ EP ໜ້າເດີພີ່ນ້ອງເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຊາຍ ແລ້ວກໍນ້ອງຈັນທະນາ ເພື່ອສູ້ຊີວິດພີ່ນ້ອງເອີຍ. ຄືວ່າແຫຼະ ທາງບ້ານກໍ ບ້ານນ້ອງເພິ່ນກໍນ້ອຍໆ ພີ່ນ້ອງເອີຍ. ເຮັດຫຍັງອີກນີ້ ຄືໄງກຸ້ມໆ ກຸ້ມໆ. ໂອ້ ປັດເຮືອນອີກ. ໂອເຄພີ່ນ້ອງ ໄປ ຊິຈົບຄລິບໄປພຽງເທົ່ານີ້ກ່ອນເດີພີ່ນ້ອງເດີ. ເຮືອນນ້ອງເພິ່ນຄືທີ່ອັບເດດໄປລະພີ່ນ້ອງເອີຍ. ເຮືອນຊານຊ່ອງນ້ອງເພິ່ນ ຫຼັງນ້ອຍໆ ພີ່ນ້ອງເອີຍ ຈຸຂີ້ດິນ. ໄປ ດຽວບ່າວຊາຍກໍຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ອາດຜິດພາດປະການໃດກໍຂໍໂທດຂໍອະໄພເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເວົ້າພາດປະການໃດ ຫຼືວ່າ ຖ່າຍທຳປະການໃດບໍ່ຖືກບໍ່ຕ້ອງ ກໍຂໍໂທດ FC ໝົດສູ່ຄູ່ສູ່ຄົນ ພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີ ຄລິບຕໍ່ໄປ. ຄລິບນີ້ກໍວ່າສາຍຊິຂໍກ່າວອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພໍ້ກັນໃໝ່ EP ໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ ບາຍບາຍ ໄປ.